ມື້ນີ້ເຮົາກໍມີນ້ຳກະທ່ອມກັບສະບູນ້ອງຂຽວ ຊິໄປຝາກໃຫ້ຫຼວງພີ່ເລວັດ. ແລ້ວພີ່ເລວັດເອີຍ ຄັນເຈົ້າຕາຍໄປແລ້ວກາງຄືນມາ ໃຜຊິເອົາຂ້າກາຍນໍ ເຖົ້ານໍ. ລະຫຼວງພີ່ເອີຍ ເຮັດໃຫ້ພີ່ຂ້ອຍຍາມສາແລ້ວພັດຊ່າງຕາຍ. ມີນ້ຳຕາ ໂອ້ ມັນອອກອີ່ຫຼີບໍ່ນີ້? ຫຼວງພີ່ເລວັດ ມື້ນີ້ເລວະຕາມີນ້ຳກະທ່ອມປາຍນາ ແລ້ວກໍມີສະບູນ້ອງຂຽວມາຝາກຫຼວງພີ່. ສັບພະຄຸນຂອງມັນນັ້ນ ໃຊ້ແລ້ວ ແລ້ວກໍຊິເຮັດໃຫ້ໜ້າຫຼວງພີ່ນັ້ນໃສອ່ອງຕ່ອງ. ໂຕນີ້ນັ້ນ ສັບພະຄຸນຂອງມັນນັ້ນ ກິນແລ້ວລະມັກໃຫ້ຫຼັງເປື່ອຍ. ລີລາວະດີເອີຍ ກັບຄືນເມືອສາລາ ຫຼວງພີ່ຕັດກິເລດແລ້ວ. ຫຼວງພີ່ປາກບໍ່ໄດ້ ເວົ້າບໍ່ໄດ້ຄືລຳໄດ້. ກ່ອນລຳ. ຫຼວງພີ່ປາກບໍ່ໄດ້ ມັນເອົາອັ່ງໃນຫົວໃຈ ຄືມີບັ້ງໄຟເຂົ້າມາຕຳ ດາກພີ່ຊາຍຈົນດຳປີ. ລີລາວະດີເອີຍ ແລ້ວເຈົ້າຄືນເມືອຖອນ ຢ່າອາວອນນຳຫຼວງພີ່ ໃຫ້ເຈົ້າກັບຄືນເມືອຢູ່ບ້ານ ທາງກຳພໍ່ແມ່ເຮົາ. ໂອ້ຍ ພີ່ນ້ອງເອີຍ ລີລາວະດີເອີຍ ນ້ຳກະທ່ອມໃນກະຕ່ານັ້ນ ໃຫ້ອາດຕະມາບິນທະບາດສາ. ບໍ່ໄດ້ດອກຫຼວງພີ່ ລີລາວະດີກໍເຊັນເຂົ້າມາ. ຄັນນັ້ນ ຫຼວງພີ່ບໍ່ຮັກລີລາວະດີ ລີລາວະດີກະຂໍລາກ່ອນ. ບລັອກ. ສຳລັບໃຜທີ່ໜ້າກ່ຳ ໜ້າດຳ ໜ້າບໍ່ຂາວ ໜ້າບໍ່ນຽນ ສະບູນ້ອງຂຽວຊ່ອຍໄດ້ເນາະ. ໂຕນີ້ຈະເປັນສະບູໃບເຕີຍເນາະ. ໃຜທີ່ເປັນຝ້າ ໜ້າບໍ່ນຽນບໍ່ນຸ້ມເນາະ ເອົາໂຕນີ້ໄປໃຊ້ເລີຍ. ມັນຈະຊ່ອຍໃຫ້ເຮົາລົດຝ້າ ລົດມັນ ຈະເຮັດໃຫ້ເຮົາໜ້າຂາວຂຶ້ນເນາະ ແລ້ວກໍໜ້ານຸ້ມໜ້ານຽນ. ລາຄາຈັບຕ້ອງໄດ້ເນາະພີ່ນ້ອງເນາະ ກ້ອນລະ 35,000 ກີບເນາະ. ຖ້າເອົາຫ້າກ້ອນຂຶ້ນໄປເນາະ ຈະເຫຼືອກ້ອນລະ 30,000 ກີບເນາະພີ່ນ້ອງ. ສະບູນ້ອງຂຽວຜະລິດຈາກທຳມະຊາດເນາະ ເປັນສະບູສະໝຸນໄພໃບເຕີຍເນາະພີ່ນ້ອງ. ຖ້າຜູ້ໃດສົນໃຈທັກມາເນາະ ທາງເພຈເທວະດາ Channel ກໍໄດ້ເນາະ.